ປະຫວັດ ແລະ ການເຄື່ອນໄຫວຂອງຜູ້ສະໝັກຮັບເລືອກຕັ້ງເປັນ ສສຊ ເຂດ 3 ຫຼວງນ້ຳທາ. ຢູ່ເຂດເລືອກຕັ້ງທີ 3 ແຂວງຫຼວງນ້ຳທາ, ໃນບັດເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ນີ້ ມີຜູ້ສະໝັກທັງໝົດ 10 ທ່ານ. ໃນນັ້ນຈະໄດ້ເລືອກເອົາເຈັດທ່ານມາເປັນຕົວແທນສິດຜົນປະໂຫຍດຂອງປະຊາຊົນ ໄປນັ່ງຢູ່ໃນສະພາ. ມື້ນີ້ເຮົາມາສ່ອງປະຫວັດຂອງທັງ 10 ທ່ານວ່າເປັນໃຜ, ມາຈາກໃສ, ມີການເຄື່ອນໄຫວແນວໃດ. ນຳເບີ 1 ທ່ານນາງ ອຳໄພວອນ ລ້ອມບຸນແພງ, ກຳມະການສູນກາງພັກ, ກຳມະການຄະນະປະຈຳສະພາແຫ່ງຊາດ, ຫົວໜ້າຫ້ອງວ່າການສະພາແຫ່ງຊາດ, ສະມາຊິກສະພາແຫ່ງຊາດຊຸດທີ 9, ເກີດປີ 1972 ທີ່ບ້ານນາເມືອງ, ເມືອງວຽງໄຊ, ແຂວງຫົວພັນ. ລະດັບວິຊາສະເພາະ ປະລິນຍາໂທ, ສາຂາວິຊາການພັດທະນາສັງຄົມ, ລະດັບທິດສະດີການເມືອງຂັ້ນສູງ, ເຂົ້າສັງກັດລັດໃນປີ 1993, ເຂົ້າພັກສົມບູນປີ 2000. ນຳເບີ 2 ທ່ານພົນໂທ ຄຳກິ່ງ ຜຸຍຫຼ້າມະນີວົງ, ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກແຂວງຫຼວງນ້ຳທາ, ເກີດປີ 1964 ທີ່ບ້ານສີສະຫວ່າງເໜືອ, ເມືອງໄຊພູທອງ, ແຂວງສະຫວັນນະເຂດ. ລະດັບວິຊາສະເພາະ ປະລິນຍາໂທ, ສາຂາວິຊາສັນຕິບານ, ລະດັບທິດສະດີການເມືອງຂັ້ນສູງ, ເຂົ້າສັງກັດລັດໃນປີ 1982, ເຂົ້າພັກສົມບູນປີ 1991. ນຳເບີ 3 ທ່ານ ກົງເພັດ ແກ້ວບົວພາ, ກຳມະການພັກແຂວງ, ເລຂາໜ່ວຍພັກ, ຮອງປະທານສະພາປະຊາຊົນແຂວງຫຼວງນ້ຳທາ, ສະມາຊິກສະພາແຫ່ງຊາດຊຸດທີ 9, ເກີດປີ 1970 ທີ່ບ້ານສະແກນ, ເມືອງນາແລ, ແຂວງຫຼວງນ້ຳທາ. ລະດັບວິຊາສະເພາະ ປະລິນຍາຕີ, ສາຂາວິຊາກົດໝາຍ, ລະດັບທິດສະດີການເມືອງຂັ້ນສູງ, ເຂົ້າສັງກັດລັດໃນປີ 1989, ເຂົ້າພັກສົມບູນປີ 2001. ນຳເບີ 4 ທ່ານນາງ ເກສອນ ແສງຍະວົງ, ກຳມະການພັກແຂວງ, ເລຂາໜ່ວຍພັກ, ປະທານຄະນະບໍລິຫານງານສະຫະພັນແມ່ຍິງແຂວງ, ສະມາຊິກສະພາແຫ່ງຊາດຊຸດທີ 9, ເກີດປີ 1970 ທີ່ບ້ານຂອນ, ເມືອງນາແລ, ແຂວງຫຼວງນ້ຳທາ. ລະດັບວິຊາສະເພາະ ປະລິນຍາຕີ, ສາຂາວິຊາການເມືອງ, ລະດັບທິດສະດີການເມືອງຂັ້ນສູງ, ເຂົ້າສັງກັດລັດໃນປີ 1999, ເຂົ້າພັກສົມບູນປີ 2008. ນຳເບີ 5 ທ່ານ ຈັນທະສຸລິນ ໝັ້ນປະດິດ, ຄະນະປະຈຳສະພາປະຊາຊົນແຂວງ, ຫົວໜ້າຫ້ອງວ່າການສະພາປະຊາຊົນແຂວງຫຼວງນ້ຳທາ, ສະມາຊິກສະພາແຫ່ງຊາດຊຸດທີ 9, ເກີດປີ 1977 ທີ່ບ້ານໜອງບົວວຽງ, ເມືອງຫຼວງນ້ຳທາ, ແຂວງຫຼວງນ້ຳທາ. ລະດັບວິຊາສະເພາະ ປະລິນຍາໂທ, ສາຂາວິຊາການເມືອງວິທະຍາ, ລະດັບທິດສະດີການເມືອງຂັ້ນສູງ, ເຂົ້າສັງກັດລັດໃນປີ 2002, ເຂົ້າພັກສົມບູນປີ 2008. ນຳເບີ 6 ທ່ານ ຄຳພອນ ເຕີນຈະເລີນ, ປະທານຄະນະກຳມະການເສດຖະກິດ, ແຜນການ ແລະ ການເງິນ, ສະພາປະຊາຊົນແຂວງ, ສະມາຊິກສະພາປະຊາຊົນແຂວງຫຼວງນ້ຳທາຊຸດທີ 4, ເກີດ 1971 ທີ່ບ້ານນ້ຳແດງ, ເມືອງຫຼວງນ້ຳທາ, ແຂວງຫຼວງນ້ຳທາ. ລະດັບວິຊາສະເພາະ ປະລິນຍາຕີ, ສາຂາວິຊາການປົກຄອງ, ລະດັບທິດສະດີການເມືອງຂັ້ນສູງ, ເຂົ້າສັງກັດລັດໃນປີ 1990, ເຂົ້າພັກສົມບູນປີ 2002. ນຳເບີ 7 ທ່ານນາງ ປານິດາ ເຮືອງແພງອ່ອນ, ຮອງປະທານຄະນະກຳມະການຍຸຕິທຳ ແລະ ປ້ອງກັນຊາດ, ປ້ອງກັນຄວາມສະຫງົບ, ສະພາປະຊາຊົນແຂວງ, ສະມາຊິກສະພາປະຊາຊົນແຂວງຫຼວງນ້ຳທາຊຸດທີ 4, ເກີດປີ 1982 ທີ່ບ້ານອຸດົມສິນ, ເມືອງຫຼວງນ້ຳທາ, ແຂວງຫຼວງນ້ຳທາ. ລະດັບວິຊາສະເພາະ ປະລິນຍາໂທ, ສາຂາວິຊາການປົກຄອງ, ລະດັບທິດສະດີການເມືອງຂັ້ນສູງ, ເຂົ້າສັງກັດລັດໃນປີ 2007, ເຂົ້າພັກສົມບູນປີ 2013. ນຳເບີ 8 ທ່ານ ສົມບູນ ໂຄດໄຊ, ກຳມະການໜ່ວຍພັກ, ຫົວໜ້າກົມເສດຖະກິດການຜະລິດ, ກຳມາທິການເສດຖະກິດ, ເຕັກໂນໂລຊີ ແລະ ສິ່ງແວດລ້ອມ ສະພາແຫ່ງຊາດ, ກຳມະການສູນກາງຊາວໜຸ່ມປະຊາຊົນປະຕິວັດລາວ, ເລຂາຄະນະບໍລິຫານງານຊາວໜຸ່ມສະພາແຫ່ງຊາດ, ເກີດປີ 1980 ທີ່ບ້ານເມືອງງາ, ເມືອງຫຼວງພະບາງ, ແຂວງຫຼວງພະບາງ. ລະດັບວິຊາສະເພາະ ປະລິນຍາໂທ, ສາຂາວິຊາຄຸ້ມຄອງຊັບພະຍາກອນປ່າໄມ້ແບບປະສົມປະສານ, ລະດັບທິດສະດີການເມືອງຂັ້ນສູງ, ເຂົ້າສັງກັດລັດໃນປີ 1997 ເຂົ້າພັກສົມບູນປີ 2007. ນຳເບີ 9 ທ່ານພັນເອກ ພອນແກ້ວ ພົງແສນຫຼວງ ຄະນະພັກກອງບັນຊາການ ຮອງກອງບັນຊາການປ້ອງກັນຄວາມສະຫງົບແຂວງຫຼວງນ້ຳທາ ເກີດປີ 1971 ທີ່ບ້ານໜອງບົວວຽງ ເມືອງຫຼວງນ້ຳທາ ແຂວງຫຼວງນ້ຳທາ. ລະດັບວິຊາສະເພາະປະລິນຍາໂທ ສາຂາວິຊານິຕິສາດ ລະດັບທິດສະດີການເມືອງຂັ້ນສູງ ເຂົ້າສັງກັດລັດໃນປີ 1991 ເຂົ້າພັກສົມບູນປີ 1997. ນຳເບີ 10 ທ່ານ ນັນທະວົງ ນັນທະລາດ ຄະນະພັກຮາກຖານ ຮອງຫົວໜ້າພະແນກການເງິນແຂວງຫຼວງນ້ຳທາ ເກີດປີ 1969 ທີ່ບ້ານສີບຸນເຮືອງ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ. ລະດັບວິຊາສະເພາະປະລິນຍາຕີ ສາຂາວິຊາຄຸ້ມຄອງເສດຖະກິດ ລະດັບທິດສະດີການເມືອງຂັ້ນສູງ ເຂົ້າສັງກັດລັດໃນປີ 2001 ເຂົ້າພັກສົມບູນປີ 2010. ມີຂ່າວດີຈະມາບອກ ສຳລັບໃຜສົນໃຈເຊົ່າພື້ນທີ່ຂາຍເຄື່ອງທຸກປະເພດ ແລະ ເຊົ່າພື້ນທີ່ປ້າຍໂຄສະນາຢູ່ຕະຫຼາດລາວ, ສົນໃຈສອບຖາມທີ່ເບີ 020-5838-9209. ສະຖານທີ່ຕັ້ງຢູ່ບ້ານສະພັງເມິກ ເມືອງໄຊທານີ ນະຄອນຫຼວງວຽງຈັນ.